ສະບາຍດີພີ່ນ້ອງ ສະບາຍດີຕອນກາງຄືນພີ່ນ້ອງເອີຍ ພໍ້ກັນຕອນກາງຄືນເນາະ. ມື້ນີ້ກໍມາຢາມເບັດເນາະພີ່ນ້ອງເອີຍ ມາເບິ່ງນຳກັນ. ອ່ະ ຖື ຖືໂທລະສັບ ນີ້ເດ້ສະ ຂອງເກເດີນມາໃຫ້ພໍ່ດາວ ຢາມເບັດພີ່ນ້ອງເອີຍ. ໄດ້ລະເບັດ ຢູ່ບໍ່ນະ. ໂອ້ຍ ຈັກແມງອີສັງເຕັມຢູ່ພຸ້ນດາວ. ຫຍັງມາຫຍັງພຸ້ນດາວ. ເຮີ້ຍ ບັກປີໂປ້. ລຳມາເທົ່າໃດຫຼັງ ຍັງບໍ່ໄດ້ພໍໂຕ. ຮະ ໂອ້ຍ ພັງໄປນະກະເປັນບ້ານສີສະຫວ່າງເດີຈ້າປ້າລຸງ. ເລ່ນລະຕິປານະ ໂອ້ຍ ປາເຂັງ ຖືກປາເຂັງ. ອີຫຍັງພໍ່ດາວນີ້ນະ ລືມເອົາຂອງມາຕິ ໂອ້ຍ ຫຼັງພໍ່ດາວ ປາເຂັງເວີຍ. ໄປກ່ອນເດີ ໄດ້ລະເບັດ. ວ້າວ ງາມ. ນີ້ພີ່ນ້ອງເອີຍ ສະບາຍດີຕອນເຊົ້າ ມາປັກເບັດໄວ້ແຕ່ເມື່ອຄືນ ມາຢາມຄືນນີ້ກໍບໍ່ໄດ້. ເລີຍມາເລາະຢາມອີກ ມາເລາະຢາມ ມາເລາະກູ້ເມືອ ຖືກປາອີ່ສັງ. ຖືກປາກົດນ້ອຍ ປາກົດນ້ອຍໂຕດຽວນະ ເຫັນບໍ່ ໂຕນ້ອຍໆໜຶ່ງ ກັນນີ້ກໍມີສະໝ້ອຍ. ຍາມເຊົ້າພີ່ນ້ອງເອີຍ ເລາະຫ້ວຍ. ງຽບ ງຽບສະຫຼີຢູ່ພີ່ນ້ອງເອີຍ. ຖືກປາເຊື່ອມນ້ອຍພີ່ນ້ອງເອີຍນີ້ ປາເຊື່ອມນ້ອຍ ປາເຊື່ອມນ້ອຍ. ພີ່ນ້ອງເອີຍ ຕິດປາບູນ້ອຍ ບໍ່ນ້ອຍປານໃດ ໂຕໃຫຍ່ເຕີບຢູ່ ໂຕທີສາມ ປາບູພີ່ນ້ອງເອີຍ. ນີ້ກໍເຮືອເຂົາເຈົ້າ ເຂົາເຈົ້າຫາກໍຂຶ້ນເມືອ ເຂົາມາແຕ່ຍາມມັນ ອັນເຂົາ ຍາມມອງເຂົານະ ກໍຂີ່ລົດຂຶ້ນມາ ປາດຂຶ້ນມາ. ຖືກອີກແລ້ວພີ່ນ້ອງເອີຍ ປາບູ ປາບູ. ບາງຄົນກໍບໍ່ກິນນະ ແຕ່ວ່າເຮົາກິນບໍ່ເປັນຫຍັງ ເຄີຍກິນເດ້. ຖືກປາບູອີກແລ້ວພີ່ນ້ອງເອີຍ ໂຕໃຫຍ່ປານນີ້ ຖືກໂຕໃຫຍ່. ຄິດວ່າປາດຸກ ບໍ່ໄດ້ ເພາະປາບູ. ຢູ່ສາມຫຼັງສຸດທ້າຍພີ່ນ້ອງເອີຍ ເປັນຈັ່ງໃດຊິຖືກບໍ່ຖືກແລ້ວ ມາເບິ່ງນຳກັນ. ສາມຫຼັງສຸດທ້າຍ. ຫຼັງນີ້ມິດສະເໝາະ ບໍ່ຖືກ ຫຼອນ ຫຼອນຊື່ໆ ຫຼັງ ສອງຫຼັງພີ່ນ້ອງເອີຍ ສອງຫຼັງສຸດທ້າຍກໍຄືຊິບໍ່ສົ່ງ ມິດສະເໝາະອີກ ບໍ່ຖືກຊ້ຳພີ່ນ້ອງເອີຍ ບໍ່ຖືກ ບໍ່ຖືກ. ຮ້ອນເດ້ ຂຶ້ນໄວ້ລົງຫ້ອງກໍໄດ້ ປາແຊວໆຢູ່. ກໍມີເຮືອ ເຮົາກໍຂີ່ເຮືອໃສ່ເບັດປອມແມ່ນເອີຍ ຢາຍໆໆ ເອົາກະຕຸກມາຢາຍ ສຽງນົກກົດ ນົກກົດຢູ່ເທິງ ຖຽງນາພີ່ນ້ອງເອີຍ ບໍ່ໄດ້ປາດຸກ ໄດ້ປາບູນ້ອຍສອງໂຕ ໂອ້ຍ ຊິບໍ່ເມື່ອຍແທ້ເດ້. ບໍ່ ໃຜໃສ່ເດືອນ ຂ້ອຍປ່ຽນອອກເບິດແລ້ວ ແຕ່ຄືນນີ້ຂ້ອຍໃສ່ເປັນຂຽດແລ້ວ ມັນບໍ່ກິນໃສ່ເດືອນ ມີແຕ່ກຸ້ງກິນ ມີແຕ່ກຸ້ງກິນ ນີ້ໄດ້ປາບູພີ່ນ້ອງ ໄດ້ປາບູສອງໂຕ ນີ້ກໍມີປາເຊື່ອມໂຕໜຶ່ງ ແລ້ວກໍປາກົດນ້ອຍໂຕໜຶ່ງ ໂອ້ຍ ອຶດຢາກປານນັ້ນບໍ່ປາເອີຍ ມັນບໍ່ມາກິນ ມັນຄົນກວນຫຼາຍ. ເຂົາກວນເຂົາຊິເນາະ ເຂົາຫາກວນໃນກາງ ປາມັນກໍຢ້ານ ເຂົາ ໂອ້ຍ ເຄືອເຂົາ ເມື່ອຍພີ່ນ້ອງເອີຍ ໂດຍສະເພາະເລີຍນະ ເຂົາໄປຢາມມອງເຂົາຢູ່ເຊົ້າ ເຫັນເດັກໆກໍມາດູລະຄອນຢູ່ ແອມແອມ ຈັກອີ່ຫຍັງດອກພີ່ນ້ອງເອີຍ ແຕ່ຊົງຜົມມື້ນີ້ທຳມະດາຊະທີ່ໄໜ ປ້າລຸງເອີຍ ບໍ່ແມ່ນຂໍໃສ່ອົ່ວພຸ້ນເດ້ມື້ນີ້ນະ ປາດໂທ້ ເມື່ອຍພີ່ນ້ອງເອີຍ ບິນຫ້ວຍລົງຮ່ອງ ກໍໃຄແຕ່ຍັງໄດ້ພໍໄດ້ປົ່ນເຊົ້າຢູ່ ປົ່ນກໍປົ່ນປາບູ ສີມັນຂາວໆ ຜູ້ໃດທີ່ບໍ່ກິນກໍຂໍໂທດນຳຫຼາຍໆ ພີ່ນ້ອງເອີຍ ແຕ່ວ່າເຮົາກໍເລື່ອງທຳມະດາດອກ ຕອນນີ້ກໍໄປປ່ຽນນ້ຳລົງໜອງນ້ອຍກ່ອນ ນ້ຳໜອງນ້ອຍເບິດແລ້ວ ນ້ຳໜອງໃຫຍ່ນະຫຼາຍເກີນແລ້ວພີ່ນ້ອງເອີຍ ເຕັມຢູ່ ປາດໂທ້. ນີ້ພີ່ນ້ອງ ໄລ່ຕະຕະຄືກຽນລົງໜອງ ເຕັມເລີຍ ເພາະນ້ຳໜອງໃຫຍ່ເຕັມ ນ້ຳໄຮ່ນາກໍເຕັມຄືກັນນະ ມັນຊຶມລົງ ໄຮ່ນາກໍເຕັມຄືກັນພີ່ນ້ອງເອີຍ. ໜຶ່ງຕາຂ່າຍເຮົາກໍໃກ້ຊິແລ້ວລະພີ່ນ້ອງເອີຍ ຍັງອີກປະມານສີ່ໂຄ້ງສຸດທ້າຍ ຊິເຫຼືອຢູ່ປະມານສອງໂຄ້ງ ຮອດພຸ້ນແລ້ວເດ້ ອັນນີ້ລະ ໃກ້ຊິແລ້ວແລ້ວລະ. ງົວກໍເຂົ້າມາບໍ່ໄດ້ແລ້ວບັດນີ້ ຕົ້ນກ້ວຍຕົ້ນຫຍັງກໍຊິພາກັນລອດເບິດແລ້ວລະ. ໄຫຼຈອກໆເລີຍ ປ່ຽນລົງໜອງນ້ອຍກ່ອນພີ່ນ້ອງເອີຍ ປ່ຽນນ້ຳລົງໜອງນ້ອຍກ່ອນ. ຄັນນ້ຳຢູ່ເທິງມີແຫຼະ ຊຸ່ມໄປເບິດພີ່ນ້ອງເອີຍ ຊຸ່ມໄປເບິດ ຕົ້ນໄມ້ຕົ້ນຫຍັງກໍຂຽວ ຊຸ່ມໄປເບິດເລີຍ. ບາດໄຮ່ນາໄຮ່ນີ້ຍັງຊຸ່ມຢູ່ນີ້ ເປັນຕາມີຂຽດເດ້ ຊຸ່ມເບິດເລີຍ ໄຮ່ນີ້ກະ ຕາມີຂຽດ ມີແມງຊອນເນາະ ໄຫຼມາແຕ່ໜອງເຮົາ. ຄືວ່າລະ ຄັນປູກຕົ້ນໄມ້ ນ້ຳໜອງໂຕນັ້ນເຕັມແລ້ວ ມັນກະຊິງາມໄປເບິດ ມັນຊຸ່ມໄປເບິດ. ປ່ຽນລົງອັນໜອງນ້ອຍກ່ອນ ໜອງນ້ອຍນ້ຳເບິດແລ້ວພີ່ນ້ອງເອີຍ. ຕື່ນເຊົ້າມາມັນກະໄຫຼເດ້ນ້ຳ. ຍາກພີ່ນ້ອງເອີຍ ຕື່ນເຊົ້າມາລະລາຍຕາດໆໂລດ. ຊຸດຄວບຄຸມມັນກະ ເຮົາປິດເຮົາເປີດໄດ້ພີ່ນ້ອງ. ໂອ້ ມື້ນີ້ຊິຮ້ອນຈັດຂະໜາດນີ້ນະ ຂະໜາດວ່າ 8 ໂມງປາຍນະ ລອບໄດຍັງ 2400 2500 ລະ ຫາກະ 8 ໂມງປາຍ 7 ໂມງປາຍ 7 ໂມງ 41. ມື້ນີ້ຮ້ອນຈັດເລີຍແຫຼະ ມື້ນີ້ ປານນີ້ນະ ຖືວ່າຮ້ອນຈັດເລີຍ. ປິດໄວ້ຊະກ່ອນ ປ່ຽນຍ້າຍອັນສະຖານທີ່ລົງນີ້. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເນາະ ພໍ້ກັນໃໝ່ເດີ.